ກັບໄປຢູ່ປະເທດລາວແລ້ວ ເພິ່ນວ່າຕັ້ງໂຕບໍ່ໄດ້ເນາະພີ່ນ້ອງເນາະ. ຄົນລາວສ່ວນຫຼາຍ ຫຼືວ່າແຮງງານລາວສ່ວນຫຼາຍນີ້ເນາະ ທີ່ຄິດວ່າຊິກັບໄປຕັ້ງໂຕຢູ່ປະເທດລາວ ສ່ວນຫຼາຍກັບມາປະເທດໄທຄືເກົ່າ. ກໍມີບາງຄົນທີ່ເຂົາເຈົ້າແບບວ່າເປີດຮ້ານ ເຮັດຮ້ານເນາະ ແລ້ວກໍໄປລອດ. ແຕ່ບາງຄົນເນາະ ກໍຄືຫຼາຍໆຄົນເຫັນນະ ໝູ່ຄູ່ອີ່ຫຍັງເນາະ ບາງຄົນກໍບອກວ່າ ໂອ້ຍ ບໍ່ມາແລ້ວປະເທດໄທນີ້ ເມື່ອຍແລ້ວ ເມື່ອຍແລ້ວເຮັດງານເນາະ. ກໍຄືກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ກໍຈະມາເວົ້າກ່ຽວກັບແຮງງານລາວເນາະ ທີ່ມາເຮັດງານໃນປະເທດໄທ ແລ້ວກັບໄປຢູ່ປະເທດລາວ ແລ້ວກັບໄປຢູ່ປະເທດລາວ ແລ້ວກັບຢູ່ບໍ່ໄດ້ເນາະພີ່ນ້ອງເນາະ. ແຮງງານລາວສ່ວນຫຼາຍ ບໍ່ວ່າຈະເປັນໃນສື່ໂຊຊຽວ ບໍ່ວ່າຈະເປັນປະສົບການຕົວຈິງ ຕົວຂ້ອຍເອງເນາະພີ່ນ້ອງເນາະ ຈະມາເລົ່າເນາະ ກໍຄືຈາກທີ່ໝູ່ຄູ່ຫຼາຍຄົນທີ່ເຂົາເຈົ້າແບບວ່າໄປເຮັດງານໃນປະເທດໄທນະພີ່ນ້ອງ. ແລ້ວບາດນີ້ກໍຄືຄວາມຫວັງຂອງຫຼາຍໆຄົນເນາະພີ່ນ້ອງເນາະ ເມື່ອເຮັດງານເກັບເງິນໄດ້ເງິນສັກກ້ອນໜຶ່ງເນາະ ເພາະວ່າບາງຄົນກໍຄິດວ່າມັນຊິຕັ້ງໂຕໄດ້ຫັ້ນນະ ປະມານນີ້ເນາະພີ່ນ້ອງ. ພໍກັບໄປຢູ່ປະເທດລາວແລ້ວ ເພິ່ນວ່າຕັ້ງໂຕບໍ່ໄດ້ເນາະພີ່ນ້ອງເນາະ. ຄົນລາວສ່ວນຫຼາຍ ຫຼືວ່າແຮງງານລາວສ່ວນຫຼາຍນີ້ເນາະ ທີ່ຄິດວ່າຊິກັບໄປຕັ້ງໂຕຢູ່ປະເທດລາວ ສ່ວນຫຼາຍກັບມາປະເທດໄທຄືເກົ່າ. ກໍມີບາງຄົນທີ່ເຂົາເຈົ້າແບບວ່າເປີດຮ້ານ ເຮັດຮ້ານເນາະ ແລ້ວກໍໄປລອດ. ແຕ່ບາງຄົນເນາະ ກໍຄືຫຼາຍໆຄົນເຫັນນະ ໝູ່ຄູ່ອີ່ຫຍັງເນາະ ບາງຄົນກໍບອກວ່າ ໂອ້ຍ ບໍ່ມາແລ້ວປະເທດໄທນີ້ ເມື່ອຍແລ້ວ ເມື່ອຍແລ້ວເຮັດງານເນາະ. ກໍຄື ເພາະວ່າບາງຄົນນີ້ຢູ່ 10 ປີເນາະພີ່ນ້ອງເນາະ 10 ປີ 20 ປີ ແບບວ່າຢາກຈະເມືອຢູ່ປະເທດລາວເນາະ ຢາກຈະເມືອຢູ່ບ້ານຕົວເອງເນາະ ກໍຄືຢາກຫາ ບາງຄົນກໍບອກວ່າ ຫາອີ່ຫຍັງເຮັດແຖວບ້ານເນາະ ພໍກັບໄປປະເທດລາວແລ້ວ ກໍວ່າບໍ່ມີຫຍັງເຮັດເນາະພີ່ນ້ອງເນາະ ແຕ່ວ່າສຸດທ້າຍກໍຕ້ອງໄດ້ກັບມາຢູ່ປະເທດໄທອີກຄືເກົ່າເນາະພີ່ນ້ອງ. ເຫັນຫຼາຍຄົນແຮງເນາະພີ່ນ້ອງເນາະ ກໍຄືບາງຄົນນີ້ລາອອກຈາກງານແລ້ວເນາະ ລາອອກບອກນາຍຈ້າງຫຍັງຮຽບຮ້ອຍແລ້ວວ່າຈະບໍ່ມາແລ້ວ ຈະບໍ່ໄດ້ມາເຮັດງານທີ່ປະເທດໄທແລ້ວ ເນື່ອງຈາກວ່າອີ່ຫຍັງ ຢາກກັບໄປຢູ່ບ້ານ ຢາກກັບໄປເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ເຮັດປູກໂນ່ນປູກນີ້ເນາະພີ່ນ້ອງເນາະ. ແຕ່ກັບໄປແລ້ວມັນບໍ່ເປັນຢ່າງທີ່ຄິດເນາະ ສ່ວນຫຼາຍແລ້ວມັນກັບໄປແລ້ວມັນບໍ່ເປັນຢ່າງທີ່ຄິດ ກັບໄປແລ້ວແບບວ່າ ສິ່ງທີ່ເຮົາຄິດໄວ້ກັບສິ່ງທີ່ເຮົາເຈີມັນໄປນຳກັນບໍ່ໄດ້ ບາດນີ້ເນາະ ສຸດທ້າຍກໍໄດ້ກັບມາປະເທດໄທ ຫຼືວ່າໄດ້ແບກໜ້າກັບມາເຮັດວຽກເຮັດງານຄືເກົ່າເນາະພີ່ນ້ອງເນາະ. ອັນນີ້ກໍຄືເຈີຫຼາຍຄົນເນາະ ຂ້ອຍເມື່ອກ່ອນກໍຄິດວ່າຊິບໍ່ໄດ້ມາແລ້ວເດ້ພີ່ນ້ອງ ແຕ່ປີສອງພັນ ອີ່ຫຍັງເກາະ 2010 ເທົ່າໃດນີ້ນະ ປະມານ 2018 2019 ນີ້ແຫຼະເນາະ ຕອນນັ້ນກໍຄິດວ່າຈະບໍ່ໄດ້ມາປະເທດໄທແລ້ວ ສຸດທ້າຍຕອນນີ້ກໍຍັງຢູ່ປະເທດໄທນະພີ່ນ້ອງ. ກັບໄປແລ້ວຢູ່ປະເທດລາວເຮົາ ຖາມວ່າສະບາຍບໍ່ ມັນກໍສະບາຍແບບໜຶ່ງເລີຍພີ່ນ້ອງ ສະບາຍແບບວ່າບໍ່ຕ້ອງຄິດ ບໍ່ຕ້ອງເຮັດຫຍັງເນາະ ແບບວ່າເຮົາເບິ່ງຄົນອ້ອມຂ້າງເຮົານະ ແບບວ່າມີແຕ່ຄົນແບບວ່າບໍ່ມີໃຜອີ່ຫຍັງຮັ່ງມີນະ ເວົ້າຊີ້ຊະເນາະພີ່ນ້ອງເນາະ ຮັ່ງມີມີສຸກ. ແຕ່ປັດຈຸບັນນີ້ເນາະພີ່ນ້ອງເນາະ ກໍຄືບອກໄດ້ເລີຍວ່າຜູ້ໃດທີ່ ຄືຍຸກປັດຈຸບັນນີ້ເນາະພີ່ນ້ອງເນາະ ການແຂ່ງຂັນຢູ່ປະເທດລາວມັນສູງແຮງ ມັນຫຼາຍ ມັນແບບວ່າປັດຈຸບັນນີ້ຈະບໍ່ມີແບບວ່າເຮືອນໄມ້ ເຮືອນອີ່ຫຍັງຕ່າງໆເນາະ ຄົນສ່ວນຫຼາຍຈະແມ່ນນິຍົມເຮັດເຮືອນກໍ່ໝົດແລ້ວເນາະພີ່ນ້ອງເນາະ. ບາງຄົນກໍມີລົດຍົງລົດໃຫຍ່ແລ້ວ ບາດນີ້ມັນເຮັດໃຫ້ຄົນເນາະ ເຮີ້ຍ ຄົນນັ້ນໄດ້ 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 ມັນໄປຕາມກັນໃນສັງຄົມບາດນີ້ເນາະພີ່ນ້ອງເນາະ ອີ່ຫຼີພີ່ນ້ອງເອີຍ. ເມື່ອກ່ອນໃນສະໄໝກ່ອນ ສະໄໝຂ້ອຍຍັງນ້ອຍນີ້ເນາະ ຄືທຸກຄົນແບບວ່າ ໂອ້ ບໍ່ກະຕືລືລົ້ນອີ່ຫຍັງເນາະ ແຕ່ໄວລຸ້ນລຸ້ນດຽວກັບຂ້ອຍນີ້ເນາະ ຫຼືວ່າໄວລຸ້ນຂຶ້ນໃໝ່ ຫຼືວ່າລຸ້ນອ້າຍລຸ້ນເອື້ອຍອີ່ຫຍັງຫັ້ນນະ ເຂົາເຈົ້າບໍ່ໄດ້ຄິດແບບລຸ້ນພໍ່ລຸ້ນແມ່ແລ້ວເນາະ. ລຸ້ນພໍ່ລຸ້ນແມ່ ໂອ້ຍ ມີສ່ຳນີ້ກໍພໍແລ້ວ ບໍ່ຕ້ອງຫາຕ້ອງເຮັດຫຍັງຫຼາຍ. ແຕ່ປັດຈຸບັນນີ້ເນາະ ກໍຄືແບບວ່າລຸ້ນອ້າຍລຸ້ນເອື້ອຍຂ້ອຍນີ້ນະ ອາຍຸສັກ 20 ປາຍ 30 ນີ້ເນາະ ເຂົາເຈົ້າມີບ້ານມີລົດມີເຮືອນ ມີເຮືອນມີລົດແລ້ວເນາະພີ່ນ້ອງເນາະ. ແລ້ວບາດນີ້ມັນເກີດການແຂ່ງຂັນກັນສູງເນາະພີ່ນ້ອງເນາະ. ບາງຄົນຖາມວ່າມັນມີທຸກຄົນບໍ່? ມັນກໍບໍ່ໄດ້ມີທຸກຄົນເນາະພີ່ນ້ອງ ແຕ່ວ່າຄົນສ່ວນຫຼາຍຖ້າເຂົາບໍ່ຫຍຸ້ງກ່ຽວກັບສິ່ງເສບຕິດເນາະ ແຕ່ສ່ວນຫຼາຍກໍຄົນລາວກໍແຖວບ້ານຂ້ອຍນະ ໂອ້ຍ ພີ່ນ້ອງເອີຍ ຕິດສິ່ງເສບຕິດຫຼາຍເນາະ ຕິດສິ່ງເສບຕິດຫຼາຍ ກໍເລີຍແບບວ່າໄວລຸ້ນ ໂອ້ ເສຍຜູ້ເສຍຄົນຫຼາຍ ໝູ່ລຸ້ນດຽວກັນນີ້ກໍຄື ໂອ້ ເສຍຊີວິດກໍມີເນາະ ເປັນບ້າກໍມີເນາະພີ່ນ້ອງ. ແບບວ່າເຮົາເຫັນ ໂອ້ ເນາະ ຄືແບບວ່າ ບາງຄົນກໍຫາກິນໄປວັນໆເນາະພີ່ນ້ອງເນາະ ບໍ່ກະຕືລືລົ້ນຫຍັງ ບໍ່ມີຄວາມຝັນ ບໍ່ມີຄວາມອີ່ຫຍັງຕ່າງໆເນາະ ບໍ່ມີເລີຍ. ອັນນີ້ກໍຄືປະມານນີ້ເນາະ ເທົ່າທີ່ຮູ້ຈັກໝູ່ຫຼາຍຄົນ. ແຕ່ບັດນີ້ກໍຄືຄົນລາວເຮົາເນາະ ຄິດວ່າຈະກັບໄປຢູ່ປະເທດລາວເນາະ ແຕ່ສຸດທ້າຍກໍໄດ້ກັບມາປະເທດໄທຄືເກົ່າເນາະພີ່ນ້ອງເນາະ ມາເຮັດງານຄືເກົ່າ. ກໍຄືວົນໄປເນາະພີ່ນ້ອງ 8 ໂມງເຮັດເຂົ້າງານ ແລ້ວແຕ່ບາງຄົນກໍເນາະ ເຂົ້າງານ ບາງຄົນກໍເຮັດຮ້ານອາຫານ ບາງຄົນກໍເຮັດໂຮງງານ ບາງຄົນກໍເຮັດງານບ້ານເນາະ ຜູ້ຍິງກໍເຮັດງານບ້ານ ຜູ້ຊາຍກໍມີທັງງານໂຮງງານ ງານຮ້ານອາຫານ ຫຼາຍເນາະພີ່ນ້ອງເນາະ. ຄົນລາວສ່ວນຫຼາຍແລ້ວຈະເຮັດວຽກ ບໍ່ວ່າຈະເປັນໂຮງແຮມ ບໍ່ແມ່ນໂຮງແຮມເນາະ ເຮັດແມ່ບ້ານເນາະ ແລ້ວກໍຮ້ານອາຫານ ໂຮງງານ ປະມານນີ້ນະ. ແລ້ວກໍງານທີ່ແບບວ່າກ່ຽວກັບເຮັດຕົ້ນໄມ້ ເຮັດສວນອີ່ຫຍັງຕ່າງໆເນາະ. ອັນນີ້ກໍເທົ່າທີ່ເຫັນມາເນາະ ເຫັນມາທີ່ຄົນລາວເຮົາມັກເຮັດຫັ້ນນະ ທີ່ມາເຮັດງານໃນປະເທດໄທເນາະພີ່ນ້ອງເນາະ. ຄົນລາວກໍກັບມາຄືເກົ່າເນາະພີ່ນ້ອງເນາະ. ແຕ່ກໍມີບາງຄົນທີ່ເຂົາເຈົ້າກັບໄປແລ້ວເນາະພີ່ນ້ອງເນາະ ມີເງິນແບບວ່າກະຕັ້ງຫຼັກໄດ້ແທ້ໆເນາະ ກະຕັ້ງຫຼັກໄດ້ແທ້ໆ ແລ້ວເປີດຂຶ້ນມາແລ້ວມັນໄປໄດ້ດີ ມັນໄປ ເຖິງຈະບໍ່ດີກໍໂອເຄຂຶ້ນມາເລັກນ້ອຍເນາະພີ່ນ້ອງ ກໍພໍໄປໄດ້ ເຂົາເຈົ້າກໍລອດໄປເນາະ. ແຕ່ສຳລັບຫຼາຍໆຄົນເນາະ ແຕ່ສ່ວນຫຼາຍຄົນລາວກໍ ເທົ່າທີ່ເຫັນນະ ບາງຄົນກໍບອກວ່າຫາເງິນເພື່ອທີ່ຈະໄປເຮັດເຮືອນເຮັດຫຍັງເນາະພີ່ນ້ອງ ເພື່ອຊິໄປເຮັດເຮືອນ ແລ້ວກໍເພື່ອທີ່ຈະໄປເມືອຢູ່ບ້ານເນາະພີ່ນ້ອງ. ແຕ່ສຸດທ້າຍເຮັດເຮືອນແລ້ວ ກັບໄປຢູ່ບ້ານເຮົາ ບໍ່ມີເງິນອີກພີ່ນ້ອງ ບໍ່ມີເງິນອີກ ກັບມາອີກ. ໂອ້ ເນາະ ຄິດວ່າ ໂອ້ຍ ເກັບເງິນສາກ່ອນໄດ໋ເນາະ. ບາງຄົນນີ້ເຮັດເຮືອນນີ້ ໂອ້ 5-6 ແສນບາດພຸ້ນເດ້ພີ່ນ້ອງ ແຕ່ສຸດທ້າຍກໍປະເຮືອນ ແລ້ວກໍມາເຮັດວຽກຢູ່ໄທອີກເນາະພີ່ນ້ອງ ເພື່ອຈະເກັບເງິນສັກກ້ອນໜຶ່ງເມືອອີກເນາະ. ແລະເກັບເງິນໄດ້ສັກກ້ອນແລ້ວເມືອກໍບໍ່ຮູ້ວ່າຊິຢູ່ໄດ້ອີກຫຼືບໍ່ ຫຼືວ່າຊິກັບມາອີກບໍ່ ຫຼືກໍບໍ່ຮູ້ເນາະ. ແຕ່ວ່າເຮົາຈະເຫັນແບບນັ້ນເນາະພີ່ນ້ອງເນາະ ກໍຄືຄົນລາວຫຼາຍໆຄົນຈະເປັນແບບນັ້ນນະ ແປວ່າກັບວ່າຊິໄປຢູ່ປະເທດລາວແທ້ໆ ແຕ່ສຸດທ້າຍແລ້ວກໍຄືບໍ່ໄດ້ ຢູ່ບໍ່ໄດ້ເນາະພີ່ນ້ອງ ເນື່ອງຈາກວ່າມີຫຼາຍຢ່າງເນາະ ຄ່າຄອງຊີບອີ່ຫຍັງກໍ ຖ້າທຽບໃສ່ກໍ ມັນທຽບໃສ່ກັບໝາກເຜັກແປ້ງນົວຫຍັງເນາະພີ່ນ້ອງເນາະ. ບາງຄົນເຂົາກໍຊື້ ຢ່າງເຊັ່ນ ຜົງຊູລົດນີ້ເນາະ ກໍຄືຄົນລາວມັກໃສ່ຢູ່ແລ້ວ ແປ້ງນົວນີ້ນະ ຂາດແປ້ງນົວບໍ່ໄດ້ ແລ້ວຂາດແປ້ງນົວບໍ່ໄດ້ ບັດນີ້ແປ້ງນົວເພາະວ່ານຳເຂົ້າຈາກປະເທດໄທເນາະ ເຊິ່ງຂາຍລາຄາສູງກວ່າປະເທດໄທ ມັນກໍຈຶ່ງເປັນແບບນີ້ເນາະພີ່ນ້ອງເນາະ. ກໍຄືຢູ່ປະເທດເຮົາ ພັດວ່າບາງຄົນກໍມີກໍມີໄປເນາະພີ່ນ້ອງເນາະ ບາງຄົນກໍມີກໍຍິນດີນຳເຂົາເນາະ. ແຕ່ສ່ວນຫຼາຍຄົນລາວເຮົາກໍມີອາຊີບແລ້ວ ແຕ່ວ່າເງິນເດືອນບໍ່ຄ່ອຍແພງ ຢ່າງເຊັ່ນໝູ່ຄົນໃນໂຮງງານນີ້ຊະເນາະ ເຂົາເຈົ້າຫາກໍລົງມານີ້ ເຂົາເຈົ້າກໍຫາເຮັດວຽກຕາມລາວຫັ້ນແຫຼະ ໄດ້ເງິນເດືອນ 2-3 ລ້ານເນາະ 2-3 ລ້ານແລ້ວ ໂອ້ຍ ເຂົາເຈົ້າກໍມານີ້ເນາະ ເບີກເງິນນຳເຖົ້າແກ່ ເຖົ້າແກ່ກໍເອົາອອກເງິນໃຫ້ກ່ອນເນາະ ແລ້ວກໍໄປເຮັດບັດ ໄປເຮັດບັດແລ້ວລາວກໍລົງມາ ລົງມາເຮັດງານຢູ່ນີ້ເນາະ ຫາກໍໄດ້ຊິເຂົ້າເດືອນແລ້ວລະ ປະມານນີ້ເນາະພີ່ນ້ອງ. ກໍເລີຍສ່ວນຫຼາຍແລ້ວ ຄົນທີ່ມີຍາດເປັນພີ່ນ້ອງ ມີພີ່ນ້ອງມາທີ່ເຮັດວຽກຢູ່ປະເທດໄທເນາະພີ່ນ້ອງເນາະ ຄົນສ່ວນຫຼາຍເຂົາເຈົ້າກໍຢາກຈະມາໄທໝົດເນາະ ສ່ວນຫຼາຍນະ. ຖ້າຄົນທີ່ແບບວ່າເປັນທະຫານ ເປັນຕຳຫຼວດອີ່ຫຍັງນີ້ ເຂົາເຈົ້າກໍຈະແບບວ່າ ຢາກແນະນຳໃຫ້ເຮັດງານຢູ່ລາວເນາະພີ່ນ້ອງ ເງິນເດືອນໜ້ອຍກໍຢ່າ ບໍ່ຫ່າງໄກຈາກຄອບຄົວ. ແຕ່ວ່າຄົນທີ່ມີຍາດເປັນພີ່ນ້ອງ ມີພີ່ນ້ອງມາເຮັດງານໃນປະເທດໄທ ສ່ວນຫຼາຍແລ້ວຈະໄດ້ມາເຮັດວຽກຢູ່ປະເທດໄທຄືກັນເນາະພີ່ນ້ອງ. ອັນນີ້ກໍຄືຈາກທີ່ເຮົາເຫັນເນາະພີ່ນ້ອງເນາະ ຈາກທີ່ເຮົາເຫັນ ແລ້ວກໍຈາກທີ່ເຮົາເບິ່ງມາເນາະ ໃນສັງຄົມລາວເຮົາກໍຄືແບບວ່າ ຄົນໃດ ຄອບຄົວຄົນໃດທີ່ເປັນທະຫານຕຳຫຼວດ ເຂົາເຈົ້າກໍຈະບອກລູກຫຼານ ຈະບອກລູກພີ່ລູກນ້ອງອີ່ຫຍັງ ເຂົາກໍຈະບອກວ່າ ໂອ້ຍ ເຮັດຫຍັງເດ້ຢູ່ໄທ ມັນຫ່າງໄກຈາກຄອບຄົວ ອີ່ຫຍັງປະມານນີ້ ມັນໄດ້ເງິນຫຼາຍຢູ່ດອກ ແຕ່ວ່າຫ່າງໄກຈາກຄອບຄົວ ອີ່ຫຍັງປະມານນີ້ເນາະພີ່ນ້ອງ. ຢູ່ລາວມັນນ້ອຍກໍຈິງ ເຂົາເຈົ້າວ່າຈັ່ງຊີ້ເນາະ ແຕ່ມັນຢູ່ໃກ້ຄອບຄົວ ເຮົາຄິດຮອດ ເຮົາມີວຽກອີ່ຫຍັງກໍກັບໄປໄດ້ສະບາຍ. ຖ້າຢູ່ປະເທດໄທ ມັນລຳບາກໃດ໋ ເຂົາເຈົ້າວ່າຈັ່ງຊີ້ເນາະພີ່ນ້ອງ. ອັນນີ້ກໍເທົ່າທີ່ເຄີຍໄດ້ຍິນມາ ແລ້ວກໍເຫັນມາເນາະພີ່ນ້ອງເນາະ ກໍຄືຄົນສ່ວນຫຼາຍກໍເປັນແບບນັ້ນເນາະ. ແຕ່ກໍຍັງມີເນາະພີ່ນ້ອງ ໃນຍຸກປັດຈຸບັນນີ້ມັນ ຄ່າຄອງຊີບມັນແຫຼະ ຄືຢ່າງວ່າແຫຼະເນາະພີ່ນ້ອງເນາະ ຄ່າຄອງຊີບແພງ ແລ້ວກໍຄ່າແຮງມັນຖືກເນາະ ມັນກໍເລີຍແບບວ່າບາງຄົນກໍ ລູກທະຫານ ນາຍທະຫານນັ້ນນີ້ກໍມີນະພີ່ນ້ອງ ແຖວທີ່ໃກ້ກັບນາຂ້ອຍເນາະ. ຕອນນັ້ນຂ້ອຍກໍເມືອ ລາວກໍຢາກໃຫ້ລູກລາວເປັນຄືລາວເນາະ ເປັນທະຫານ ເປັນຕຳຫຼວດ ແຕ່ລາວວ່າເງິນເດືອນມັນນ້ອຍເນາະ ເງິນເດືອນມັນນ້ອຍ ລາວວ່າມັນຊິພໍໄປໄຫວຢູ່ບໍ່. ລາວກໍເປັນທະຫານທັງຜົວທັງເມຍເດ້ ເມຍກໍເປັນທະຫານ ຜົວກໍເປັນນາຍທະຫານຍົດໃຫຍ່ຢູ່ເນາະ ຍົດໃຫຍ່ຢູ່ ແຕ່ກໍບໍ່ຮູ້ວ່າຍົດຫຍັງ ແຕ່ວ່າຮູ້ວ່າເປັນນາຍທະຫານ ເພາະວ່າລາວໄປຕັກໄປການຕະຫຼອດຫັ້ນນະ. ແຕ່ນາລາວຢູ່ໃກ້ນາຂ້ອຍເນາະ ແຕ່ກໍພາກ ເວລາຂ້ອຍຢູ່ ລາວກໍພາກວຽກພາກອີ່ຫຍັງນຳຂ້ອຍ ເບິ່ງນາເບິ່ງຫຍັງລາວຫັ້ນນະ ປະມານນີ້ນະພີ່ນ້ອງ. ຂ້ອຍກໍມາເບິ່ງນາຍທະຫານເນາະ ປະມານນີ້ເນາະພີ່ນ້ອງເນາະ. ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງ. ຄລິບນີ້ເລົ່າປະສົບການເນາະ ແຮງງານລາວທີ່ຄິດວ່າຢູ່ປະເທດໄທແລ້ວ ຊິກັບໄປນັ້ນເນາະພີ່ນ້ອງ. ຝາກເປັນກຳລັງໃຈໃຫ້ຂ້ອຍນຳເດີພີ່ນ້ອງເດີ. ກາບຂອບໃຈຂອບຄຸນທຸກໆຄົນເນາະພີ່ນ້ອງເນາະ ທີ່ເບິ່ງຄລິບຂ້ອຍເນາະ. ອາດຈະເວົ້າບໍ່ຮູ້ເລື່ອງໃດກໍຂໍໂທດຂໍອະໄພນະພີ່ນ້ອງ. ຖ້າມັກບໍ່ມັກກໍກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ແດ່ພີ່ນ້ອງ. ຊີວິດແຮງງານລາວເນາະພີ່ນ້ອງເນາະ ກໍຄືບໍ່ຮູ້ຊິເຮັດຄລິບຫຍັງເນາະພີ່ນ້ອງ. ຄິດໄປຄິດມາ ບໍ່ຮູ້ແນວຊິເຮັດນະພີ່ນ້ອງເນາະ. ຂອບຄຸນຂອບໃຈທຸກໆຄົນພີ່ນ້ອງ. ບາຍບາຍ.